ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນຈັນ ວັນທີ 3 ສິງຫາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ກໍມີຫຼາຍຂ່າວສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທ່ານຜູ້ຊົມ, ທຳອິດນີ້ຈະໄປທີ່ຂ່າວຂອງທ່ານ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ພ້ອມດ້ວຍຄະນະ ແລະ ຄະນະນຳຂອງແຂວງຜົ້ງສາລີ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ທາງເມືອງຜົ້ງສາລີ. ໂອກາດນີ້ໄດ້ຮັບຟັງການລາຍງານສະພາບລວມຂອງເມືອງໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີຂອງເມືອງ ຈາກສະຫາຍ ບຸນສະຫວັດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງຜົ້ງສາລີ, ເຊິ່ງທ່ານໄດ້ໃຫ້ຮູ້ວ່າ ຜ່ານການຈັດຕັ້ງປະຕິບັດ 6 ເດືອນຕົ້ນປີ 2026 ເສດຖະກິດຂອງເມືອງຂະຫຍາຍຕົວຢູ່ໃນລະດັບ 2.06 ສ່ວນຮ້ອຍ ທຽບໃສ່ 6 ເດືອນຕົ້ນປີ 2026 ກວມ 71.17 ສ່ວນຮ້ອຍຂອງແຜນການ 5.37 ສ່ວນຮ້ອຍ. ໃນນັ້ນ ກະສິກຳປ່າໄມ້ 2.88 ສ່ວນຮ້ອຍ ທຽບໃສ່ 6 ເດືອນຕົ້ນປີ 2025 ກວມ 89.78 ສ່ວນຮ້ອຍ, ອຸດສາຫະກຳຫັດຖະກຳ 2.06 ສ່ວນຮ້ອຍ ທຽບໃສ່ 6 ເດືອນຕົ້ນປີ 2025 ກວມ 91.42 ສ່ວນຮ້ອຍ, ການບໍລິການ 2.23 ສ່ວນຮ້ອຍ ທຽບໃສ່ 6 ເດືອນຕົ້ນປີ 2025 ກວມ 77.30 ສ່ວນຮ້ອຍ, ລວມຍອດມູນຄ່າຜະລິດຕະພັນພາຍໃນເມືອງ 315 ຕື້ກີບ ທຽບໃສ່ 6 ເດືອນຕົ້ນປີ 2025 ກວມ 98.67 ສ່ວນຮ້ອຍ. ພາຍຫຼັງໄດ້ຮັບຟັງການລາຍງານ, ສະຫາຍ ວັນໄຊ ພອງສະຫວັນ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງການຈັດຕັ້ງປະຕິບັດວຽກງານໃນແຕ່ລະດ້ານ. ພ້ອມນີ້ກໍໄດ້ເນັ້ນໃຫ້ຄະນະພັກ, ຄະນະນຳຂອງເມືອງສູ້ຊົນສຸມໃສ່ການຈັດຕັ້ງປະຕິບັດບັນດາຄາດໝາຍຕ່າງໆຂອງເມືອງໃຫ້ປາກົດຜົນເປັນຈິງ. ພ້ອມກັນນຳພາຊີ້ນຳບັນຊາສຶກສາຄົ້ນຄວ້າ, ຫັນລາຍການລາຍງານການເມືອງເປັນແບບແຜນໂຄງການ, ແຜນງານໃຫ້ລະອຽດໃນແຕ່ລະໄລຍະ, ວິເຄາະວິໄຈ, ຕິດຕາມກວດກາການເຄື່ອນໄຫວໃນແຕ່ລະໄລຍະ ເພື່ອຊອກໃຫ້ເຫັນດ້ານດີ, ດ້ານຄົງຄ້າງ, ການພັດທະນາເສດຖະກິດສັງຄົມໃຫ້ຄົ້ນຄວ້າຢ່າງເລິກເຊິ່ງ, ອັນໃດເປັນເສດຖະກິດພູມປັນຍາຂອງປະຊາຊົນທີ່ສາມາດຜະລິດເປັນສິນຄ້າ, ນອກຈາກຜະລິດຊາເພື່ອສະໜອງພາຍໃນເມືອງ, ພາຍໃນແຂວງ ຫຼື ສ້າງເປັນສິນຄ້າໂອດອບເພື່ອສົ່ງອອກ. ບັນດາຂະແໜງການທີ່ຕິດຕາມ, ທີ່ຕິດພັນກັບການຜະລິດ ແມ່ນໃຫ້ຄົ້ນຄວ້າວິເຄາະວິໄຈ, ສ້າງຖານລາຍຮັບທີ່ມີຄວາມຍືນຍົງ ເພື່ອສ້າງເສດຖະກິດການເປັນຢູ່ຂອງປະຊາຊົນ, ຊຸກຍູ້ສົ່ງເສີມຫົວໜ່ວຍວິສາຫະກິດຂະໜາດນ້ອຍ ເປັນຕົ້ນແມ່ນແຫຼ່ງຜະລິດ, ຕະຫຼາດສົ່ງອອກ ແລະ ດ້ານເຕັກນິກວິຊາການ, ສ້າງກຸ່ມການຜະລິດທີ່ສາມາດເຂົ້າເຖິງແຫຼ່ງທຶນ, ເຂົ້າເຖິງຕະຫຼາດໄດ້ ເພື່ອໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ. ເອົາໃຈໃສ່ຕິດຕາມກວດກາການເຂົ້າອອກເມືອງຂອງຄົນຕ່າງປະເທດ ເພື່ອປ້ອງກັນບັນດາກຸ່ມແກ້ງທີ່ສ້າງຄວາມບໍ່ສະຫງົບປັ່ນປ່ວນທາງສັງຄົມ, ໃຫ້ຕິດຕາມກວດກາບັນດາໂຮງແຮມ, ບ້ານພັກທີ່ອາດເປັນຈຸດມົ້ວສຸມ, ຕິດພັນກັບການແກ້ໄຂບັນຫາຢາເສບຕິດ, ເອົາໃຈໃສ່ກໍ່ສ້າງພັກປອດໃສ, ເຂັ້ມແຂງ, ໜັກແໜ້ນ. ໂອກາດດຽວກັນນີ້, ສະຫາຍ ວັນໄຊ ພອງສະຫວັນ ກໍໄດ້ມອບເງິນຈຳນວນ 50 ລ້ານກີບ, ຄອມພິວເຕີ ແລະ ປຣິນເຕີຈຳນວນຫົກຊຸດ. ພ້ອມນີ້ນັກທຸລະກິດໜຸ່ມກໍໄດ້ປະກອບສ່ວນມອບເງິນຈຳນວນ 100 ລ້ານກີບໃຫ້ເມືອງ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຕ່າງໆຂອງເມືອງ ແລະ ໄປຢ້ຽມຢາມເບິ່ງຫ້ອງການຕາແສງກົກຊາອີກດ້ວຍ. ອົງການໄອຍະການປະຊາຊົນສູງສຸດປາຖະກະຖາໃນໂອກາດວັນຄ້າຍວັນເກີດຂອງປະທານສຸພານຸວົງຄົບຮອບ 117 ປີ ແລະ ວັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມຄົບຮອບ 49 ປີ, ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ. ໃນພິທີປາຖະກະຖາໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ໂດຍການປາຖະກະຖາຂອງສະຫາຍ ຄຳເພັດ ສົມວໍລະຈິດ ຄະນະປະຈຳພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ໂດຍສະຫາຍໄດ້ຫວນຄືນຊີວິດການເຄື່ອນໄຫວ ແລະ ຜົນງານອັນພົ້ນເດັ່ນຂອງປະທານສຸພານຸວົງໂດຍຫຍໍ້ວ່າ ທ່ານປະທານສຸພານຸວົງໄດ້ເຂົ້າສຶກສາຊັ້ນປະຖົມຢູ່ຫຼວງພະບາງ, ຊັ້ນມັດທະຍົມຢູ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ໄດ້ສຶກສາຕໍ່ລະດັບປະລິນຍາຕີສາຂາວິສະວະກຳກໍ່ສ້າງ ແລະ ຂົວທາງຢູ່ນະຄອນຫຼວງປາຣີ ປະເທດຝຣັ່ງ, ໄດ້ເຂົ້າຮ່ວມບັນດາຂະບວນການຕໍ່ສູ້ຢ່າງພິລະອານຫານ ຕ້ານຈັກກະພັດພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ປະທານສຸພານຸວົງແມ່ນເປັນຜູ້ນຳທີ່ມີຄວາມຈົງຮັກພັກດີຕໍ່ອຸດົມການປະຕິວັດຢ່າງເດັດຂາດ. ຕໍ່ສູ້ຢ່າງພິລະອາດຫານ ບໍ່ຍອມຈຳນົນ, ຍາມໃດກໍໄດ້ຍົກສູງສະຕິເປັນເຈົ້າຕໍ່ການຈັດຕັ້ງ, ນັບຖືໝູ່ຄະນະ, ເອື້ອເຟື້ອຮັກແພງມິດສະຫາຍຢ່າງຈິງໃຈ, ມີທັດສະນະຫຼັກໝັ້ນອັນໜັກແໜ້ນ ແລະ ນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດ, ເພື່ອປະຊາຊົນ, ເປັນໜຶ່ງໃນບັນດາຜູ້ນຳທີ່ດີເດັ່ນ ແລະ ເຄົາລົບຮັກຂອງປະຊາຊົນລາວບັນດາເຜົ່າ. ທ່ານໄດ້ອຸທິດໝົດຈິດໝົດໃຈ, ໝົດທຸກຄວາມສາມາດ ແລະ ຫົວຄິດປະດິດສ້າງຂອງຕົນ ໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອເອກະລາດ, ອະທິປະໄຕຂອງຊາດ ແລະ ຄວາມສົມບູນພູນສຸກຂອງປະຊາຊົນລາວບັນດາເຜົ່າ. ສະຫາຍ ຄຳເພັດ ສົມວໍລະຈິດ ຍັງໄດ້ເຜີຍແຜ່ເຊື່ອມຊຶມວັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມ ຄົບຮອບ 49 ປີ ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 64 ປີ ໃຫ້ຮູ້ຕື່ມອີກ. ທ່ານຜູ້ຊົມ, ພະນັກງານລັດຖະກອນຈຳນວນ 51 ທ່ານ ຈາກກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດ, ສູນກາງພັກ ແລະ ບັນດາກະຊວງອ້ອມຂ້າງ ໄດ້ສຳເລັດການບຳລຸງພາສາອັງກິດຊຸດທີ 47 ເຊິ່ງເປັນການຍົກລະດັບພາສາອັງກິດໃນຫຼາຍທັກສະ, ໂດຍສາມາດນຳໃຊ້ເຂົ້າໃນການປະຕິບັດວຽກງານໃນຂົງເຂດຂອງຕົນດ້ວຍຄວາມຮັບຜິດຊອບ. ໃນທ້າຍອາທິດທີ່ຜ່ານມາ, ສະຖາບັນການຕ່າງປະເທດ ກະຊວງການຕ່າງປະເທດ ໄດ້ມີພິທີປິດການບຳລຸງພາສາອັງກິດຊຸດທີ 47 ສຳເລັດ. ພະນັກງານກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ ແລະ ບັນດາກະຊວງອ້ອມຂ້າງສູນກາງ, ໂດຍໃຫ້ກຽດເປັນປະທານຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ມີບັນດາກົມພາຍໃນກະຊວງການຕ່າງປະເທດ, ຄະນະຈັດຕັ້ງສູນກາງພັກ, ຄະນະພົວພັນຕ່າງປະເທດສູນກາງພັກ. ໃນພິທີດັ່ງກ່າວ, ທ່ານ ວັດຖຸນິຍົມ ດວງມາລາ ຫົວໜ້າສະຖາບັນການຕ່າງປະເທດ ໄດ້ສະຫຼຸບຜົນງານການຈັດຕັ້ງການບຳລຸງພາສາອັງກິດຊຸດທີ 47 ໄດ້ດຳເນີນມາເປັນເວລາ 20 ອາທິດ, ເລີ່ມແຕ່ວັນທີ 2 ມີນາ ຫາ 31 ກໍລະກົດ 2026, ມີຜູ້ເຂົ້າຮ່ວມ 51 ທ່ານ, ຍິງ 24 ທ່ານ ທີ່ມາຈາກກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ, ບັນດາກະຊວງອ້ອມຂ້າງສູນກາງ, ພາຍໃຕ້ການນຳພາຂອງຄະນະນຳກະຊວງການຕ່າງປະເທດ, ບວກກັບຄວາມເອົາໃຈໃສ່ຂອງຄະນະຮັບຜິດຊອບ, ຄູອາຈານ, ກໍຄືຄວາມຮັບຜິດຊອບຂອງຜູ້ເຂົ້າຮັບການບຳລຸງ, ຈຶ່ງເຮັດໃຫ້ຊຸດບຳລຸງສາມາດບັນລຸຜົນສຳເລັດໄດ້ຕາມລະດັບຄາດໝາຍທີ່ວາງໄວ້, ສະແດງອອກຜ່ານຕົວຊີ້ວັດຕ່າງໆ, ເປັນຕົ້ນແມ່ນຜູ້ເຂົ້າຮ່ວມສາມາດຍົກລະດັບພາສາອັງກິດໃນຫຼາຍທັກສະ ເຊັ່ນ ການສົນທະນາ, ການນຳສະເໜີບົດ, ການຂຽນບົດຄວາມ, ການຮ່າງເອກະສານ ແລະ ການຟັງໄດ້ດີຂຶ້ນ ຖ້າທຽບໃສ່ໄລຍະເລີ່ມຕົ້ນການຮຽນໃໝ່, ສາມາດນຳໃຊ້ເຂົ້າໃນການປະຕິບັດໜ້າວຽກງານໃນຂົງເຂດຄວາມຮັບຜິດຊອບຂອງຕົນ, ເປັນຕົ້ນແມ່ນການເຂົ້າຮ່ວມກອງປະຊຸມສຳມະນາໃນເວທີພາກພື້ນ ແລະ ສາກົນ, ລວມທັງການເຂົ້າຮ່ວມພົບປະ ກໍຄືການຕິດຕາມພົວພັນວຽກງານທາງການກັບຕ່າງປະເທດ. ພ້ອມນີ້, ໃນໄລຍະທ້າຍຂອງການດຳເນີນຫຼັກສູດ, ຄະນະຮັບຜິດຊອບໄດ້ຈັດຕະລາງໃຫ້ຜູ້ເຂົ້າຮັບບຳລຸງ ໄດ້ຮັບຟັງການບັນຍາຍເພີ່ມເຕີມ ກ່ຽວກັບນະໂຍບາຍການຕ່າງປະເທດ, ສະພາບການພົ້ນເດັ່ນພາກພື້ນ ແລະ ສາກົນ, ຄວາມຮັບຮູ້ພື້ນຖານກ່ຽວກັບວຽກງານພິທີການທູດ, ເຊິ່ງເປັນຫົວຂໍ້ທີ່ສຳຄັນ ແລະ ຕິດພັນກັບວຽກງານຂອງທຸກຂະແໜງການ, ໂດຍສະເພາະແມ່ນການຈັດກອງປະຊຸມສາກົນ, ການຕ້ອນຮັບແຂກຕ່າງປະເທດ, ເພື່ອເປັນບົດຮຽນໃຫ້ແກ່ຜູ້ເຂົ້າຮຽນ ນຳໄປໝູນໃຊ້ໃນວຽກງານຕົວຈິງຢູ່ກົມກອງຂອງຕົນ. ພ້ອມດຽວກັນນີ້ໄດ້ມີການມອບໃບຍ້ອງຍໍໃຫ້ຜູ້ເຂົ້າຮ່ວມບຳລຸງທີ່ດີເດັ່ນປະຈຳຊຸດຮຽນຈຳນວນຫ້າທ່ານ, ຍິງສອງທ່ານ. ນອກຈາກການຮຽນການສອນພາຍໃນໂຮງຮຽນແລ້ວ, ຊຸດບຳລຸງຄັ້ງນີ້ໄດ້ສ້າງກິດຈະກຳເຄື່ອນໄຫວນອກຫຼັກສູດ ເປັນຕົ້ນ ໄດ້ໄປທັດສະນະສຶກສາທີ່ສູນຟື້ນຟູໜ້າທີ່ການ, ສູນຂໍ້ມູນຂ່າວສານຄົນພິການ COPE Visitor Center ແລະ ເຂື່ອນໄຟຟ້ານ້ຳງື່ມ 1 ທີ່ເມືອງແກ້ວອຸດົມ ແຂວງວຽງຈັນ, ລວມທັງໄດ້ຈັດກິດຈະກຳນອກຫຼັກສູດ ເປັນຕົ້ນການແຂ່ງຂັນກິລາຕ່າງໆ ເພື່ອເປັນການປະກອບສ່ວນເຂົ້າໃນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ ແລະ ເພື່ອເປັນການສ້າງຄວາມຮັກແພງ, ຮັດແໜ້ນຄວາມສາມັກຄີລະຫວ່າງຄູອາຈານ, ພະນັກງານສະຖາບັນການຕ່າງປະເທດ ແລະ ຜູ້ເຂົ້າຮ່ວມຊຸດບຳລຸງດັ່ງກ່າວ ທີ່ມາຈາກພາກສ່ວນອື່ນໆ ໃຫ້ມີບັນຍາກາດຟົດຟື້ນ ແລະ ແໜ້ນແຟ້ນຂຶ້ນ. ໃນຕອນທ້າຍພິທີ, ທ່ານ ໄມທອງ ທຳມະວົງສາ ປະທານພິທີ ໄດ້ໃຫ້ກຽດມອບໃບຢັ້ງຢືນ ແລະ ໂອ້ລົມໃຫ້ທິດຊີ້ນຳຕໍ່ພະນັກງານທີ່ສຳເລັດການບຳລຸງພາສາອັງກິດໃນຄັ້ງນີ້, ໂດຍໄດ້ເນັ້ນເຖິງຄວາມສຳຄັນ ແລະ ຄວາມຈຳເປັນຕໍ່ກັບການຍົກລະດັບພາສາອັງກິດ ເພື່ອເປັນເຄື່ອງມືໃນການເສີມຂະຫຍາຍການພົວພັນຮ່ວມມືກັບສາກົນ. ກະຊວງການຕ່າງປະເທດ ແລະ ອົງການສະຫະປະຊາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮ່ວມກັນຈັດກອງປະຊຸມລາຍງານຂໍ້ມູນ ແລະ ປຶກສາຫາລືກັບສື່ມວນຊົນ ເພື່ອເສີມສ້າງການຮ່ວມມືໃນຕໍ່ໜ້າ. ກອງປະຊຸມພົບປະໃນຄັ້ງນີ້ມີຜູ້ແທນຈາກກະຊວງການຕ່າງປະເທດ, ອົງການສະຫະປະຊາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ກົມສື່ມວນຊົນຂອງຄະນະໂຄສະນາໂຮມສູນກາງພັກ ແລະ ສື່ມວນຊົນລາວ. ໂດຍກອງປະຊຸມຄັ້ງນີ້ເພື່ອຊ່ວຍໃຫ້ສື່ມວນຊົນລາວມີຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບການເຄື່ອນໄຫວວຽກງານຂອງ 25 ອົງການຊ່ຽວຊານ ແລະ ບັນດາໂຄງການຂອງສະຫະປະຊາຊາດ ທີ່ປະຕິບັດງານຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງໄດ້ສະເໜີໃຫ້ເຫັນໂຄງຮ່າງຍຸດທະສາດທີ່ສຳຄັນທີ່ຊີ້ນຳການພັດທະນາຂອງຊາດ. ທ່ານ ອາລົມລັງສີ ລາຊະວົງ ຮອງຫົວໜ້າກົມອົງການຈັດຕັ້ງສາກົນ ກະຊວງຕ່າງປະເທດ ໄດ້ເນັ້ນຢ້ຳວ່າ ປີນີ້ສາທາລະນະລັດປະຊາທິປະໄຕປະຊາຊົນລາວ ສະເຫຼີມສະຫຼອງຄົບຮອບ 70 ປີໃນການເປັນສະມາຊິກຂອງສະຫະປະຊາຊາດ ແລະ ໃນການຈັດກອງປະຊຸມໃນຄັ້ງນີ້ ຕ້ອງການໃຫ້ສື່ມວນຊົນລາວໄດ້ຮັບຮູ້ ແລະ ເຂົ້າໃຈຕໍ່ແຜນງານຂອງສະຫະປະຊາຊາດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຂະນະທີ່ລັດຖະບານລາວກຳລັງຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ຫາ 2030 ແລະ ການຮ່າງບົດການຮ່ວມມືການພັດທະນາທີ່ຍືນຍົງລະຫວ່າງລາວ ແລະ ສະຫະປະຊາຊາດສະບັບໃໝ່ ສຳລັບປີ 2027 ຫາ 2031 ໄປພ້ອມໆກັນ. ທ່ານ ບາໂຄເດຍ ເບີຄານອບ ຜູ້ປະສານງານເຄືອຂ່າຍອົງການສະຫະປະຊາຊາດ ໄດ້ຍົກໃຫ້ເຫັນເຖິງຂອບເຂດຂອງວຽກງານທີ່ກຳລັງຈັດຕັ້ງປະຕິບັດຢູ່ 18 ແຂວງໃນທົ່ວປະເທດ, ເຊິ່ງກວມເອົາຂົງເຂດທີ່ສຳຄັນເຊັ່ນ ສາທາລະນະສຸກ, ການສຶກສາ, ການຮັບມືກັບການປ່ຽນແປງດິນຟ້າອາກາດ, ການບໍລິການລັດດິຈິຕອນ ແລະ ການປະຕິຮູບເສດຖະກິດ. ໂດຍທ່ານ ບາໂຄເດຍ ໄດ້ປຸກລະດົມໃຫ້ບັນດາສື່ມວນຊົນນຳໃຊ້ຄວາມຊ່ຽວຊານດ້ານເຕັກນິກຂໍ້ມູນຕົວຈິງ ເພື່ອຜະລິດບົດຂ່າວໃຫ້ມີຄຸນນະພາບສູງ. ກອງປະຊຸມໄດ້ປຶກສາຫາລືເຫດການທີ່ສຳຄັນຂອງຊາດ, ໂດຍສະເພາະແມ່ນການກະກຽມຄວາມພ້ອມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ LDC ເຊິ່ງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະປະຊາຊາດ ໄດ້ຢືນຢັນຄືນເຖິງຄວາມມຸ່ງໝັ້ນ ແລະ ພັນທະ ເພື່ອຮັບປະກັນໃຫ້ການກ້າວຂ້າມຜ່ານເປັນໄປຢ່າງດີ ໂດຍມີສ່ວນຮ່ວມຈາກທຸກພາກສ່ວນ. ພ້ອມນີ້ກອງປະຊຸມຍັງໄດ້ຍົກເຫດການສຳຄັນກັບການເຄື່ອນໄຫວໃນເວທີສາກົນທີ່ກຳລັງຈະມາເຖິງ, ເຊິ່ງລວມມີການທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຮັບຮອງເປັນເຈົ້າພາບຈັດກອງປະຊຸມທົບທວນຄືນຮອບວຽນທີ 3 ຂອງສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ CCM ແລະ ການເຂົ້າຮ່ວມກອງປະຊຸມສະມັດຊາອົງການສະຫະປະຊາຊາດຄັ້ງທີ 81 UNGA ຢູ່ນະຄອນນິວຢອກ. ວຽກງານບັນຊີ ແລະ ການກວດສອບອິດສະຫຼະ ຖືເປັນເຄື່ອງມືທີ່ສຳຄັນຢ່າງຍິ່ງໃນການຄຸ້ມຄອງເສດຖະກິດການເງິນຂອງປະເທດຊາດ, ເຊິ່ງທ້າຍອາທິດທີ່ຜ່ານມາ ກະຊວງການເງິນຮ່ວມກັບສະພາວິຊາຊີບນັກບັນຊີ ແລະ ນັກກວດສອບ ໄດ້ຈັດພິທີມອບໃບຢັ້ງຢືນໃຫ້ແກ່ຜູ້ສຳເລັດການຝຶກອົບຮົມຫຼັກສູດວິຊາຊີບນັກຊ່ຽວຊານບັນຊີລາວ ລຸ້ນທີ 16 ຈຳນວນ 164 ທ່ານ. ໃຫ້ກຽດເຂົ້າຮ່ວມຂອງທ່ານ ພູວົງ ຈິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີທ່ານ ວິລະໄພ ອຸບົນປະເສີດ ຮອງຫົວໜ້າກົມຄຸ້ມຄອງການບັນຊີ, ທ່ານ ສອນໄຊ ສີລະເພັດ ປະທານສະພາວິຊາຊີບນັກບັນຊີ ແລະ ນັກກວດສອບ, ພ້ອມດ້ວຍຄະນະບໍລິຫານງານ, ຄະນະກຳມະການ, ຄູອາຈານ ແລະ ຜູ້ເຂົ້າຮ່ວມອົບຮົມ. ການຍົກລະດັບຄວາມຮູ້ໃຫ້ແກ່ນັກບັນຊີ ແລະ ນັກກວດສອບໃນຄັ້ງນີ້ ມີຄວາມສຳຄັນຢ່າງຍິ່ງຕໍ່ການພັດທະນາປະເທດຊາດ. ປັດຈຸບັນ, ພັກ ແລະ ລັດຖະບານໄດ້ບັນຈຸເອົາວຽກງານກໍ່ສ້າງນັກບັນຊີກວດສອບເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເພື່ອພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ. ການສ້າງຄວາມເຂັ້ມແຂງໃຫ້ວິຊາຊີບນີ້ ຈະເປັນກຳລັງແຮງສຳຄັນໃນການຊຸກຍູ້ໃຫ້ຫົວໜ່ວຍວິສາຫະກິດຖືບັນຊີຢ່າງຖືກຕ້ອງ, ເປັນເຄື່ອງມືຊຸກຍູ້ການປະກອບພັນທະເຂົ້າງົບປະມານແຫ່ງລັດໃຫ້ຖືກຕ້ອງ, ຄົບຖ້ວນ ແລະ ທັນເວລາ, ທັງເປັນການຍົກລະດັບມາດຕະຖານການເງິນ, ການບັນຊີຂອງລາວໃຫ້ສອດຄ່ອງກັບມາດຕະຖານສາກົນ, ເພື່ອຮັບຮອງການຂະຫຍາຍໂຕທາງເສດຖະກິດຢ່າງຍືນຍົງ. ໃນໂອກາດນີ້, ທ່ານ ພູວົງ ຈິດຕະວົງ ໄດ້ໃຫ້ຄຳເຫັນໂອ້ລົມ ແລະ ທິດຊີ້ນຳຕໍ່ຜູ້ສຳເລັດການອົບຮົມ, ໂດຍເນັ້ນໃສ່ຫ້າເນື້ອໃນຕົ້ນຕໍ ເຊັ່ນ: ຕ້ອງນຳໃຊ້ຄວາມຮູ້ເຂົ້າໃນການຕິດຕາມ, ກວດກາການມອບພັນທະເຂົ້າງົບປະມານແຫ່ງລັດ ໃຫ້ບັນລຸຕາມແຜນພັດທະນາເສດຖະກິດສັງຄົມ. ຕ້ອງເປັນເຈົ້າການເຜີຍແຜ່ແນະນຳກົດໝາຍ ແລະ ລະບຽບການກ່ຽວກັບການບັນຊີ ແລະ ກວດສອບອິດສະຫຼະ ໃຫ້ຫົວໜ່ວຍຖືບັນຊີໄດ້ຮັບຊາບ ແລະ ເຂົ້າໃຈຢ່າງຖືກຕ້ອງ. ຕ້ອງເປັນກຳລັງແຮງໃຫ້ພັກ, ລັດ, ຫ້າມບໍ່ໃຫ້ມີການຊ່ວຍເຫຼືອຫົວໜ່ວຍຖືບັນຊີບິດເບືອນ ຫຼື ເຊື່ອງອຳຂໍ້ມູນຕໍ່ເຈົ້າໜ້າທີ່ ແລະ ຕ້ອງປະຕິບັດກົດໝາຍ ພ້ອມທັງກົດຈັນຍາບັນວິຊາຊີບຢ່າງເຂັ້ມງວດ ແລະ ສືບຕໍ່ປະຕິບັດລະບຽບການປະກອບອາຊີບຢ່າງເຂັ້ມງວດ ແລະ ປະຕິບັດຕົນໃຫ້ເປັນແບບຢ່າງທີ່ດີໃຫ້ນັກຊ່ຽວຊານບັນຊີລຸ້ນຕໍ່ໆໄປ. ສຳລັບການຝຶກອົບຮົມຫຼັກສູດວິຊາຊີບນັກຊ່ຽວຊານບັນຊີລາວ ຮຸ່ນທີ 16 ນີ້ ມີຜູ້ສຳເລັດການອົບຮົມ ແລະ ໄດ້ຮັບໃບຢັ້ງຢືນທັງໝົດ 164 ທ່ານ, ເຊິ່ງຈະເປັນກຳລັງບຸກຄະລາກອນສຳຄັນທີ່ມີຄວາມຮູ້ຄວາມສາມາດລະດັບສາກົນ ເພື່ອເຂົ້າໄປຮັບໃຊ້ສັງຄົມ ທັງພາກລັດ ແລະ ເອກະຊົນໃນໄລຍະໃໝ່. ທ່ານຜູ້ຊົມ, ບັນຫາຂີ້ເຫຍື້ອທີ່ຕົກຄ້າງຢູ່ຕາມສະຖານທີ່ຕ່າງໆ ຢູ່ນະຄອນຫຼວງວຽງຈັນ ເກີດຈາກຫຼາຍສາເຫດ, ທັງຂະແໜງການຜູ້ທີ່ຮັບຜິດຊອບ, ຜູ້ປະກອບການ ແລະ ປະຊາຊົນ, ລະບົບໂຄງລ່າງ, ລວມເຖິງການທາງດ້ານເສດຖະກິດ ແລະ ການຂາດແຄນແຮງງານ, ເຊິ່ງລ້ວນແຕ່ສົ່ງຜົນກະທົບຕໍ່ວຽກງານການເກັບມ້ຽນ ແລະ ການຂົນສົ່ງຂີ້ເຫຍື້ອ. ແລະ ບໍລິການຄຸ້ມຄອງຕົວເມືອງນະຄອນຫຼວງວຽງຈັນ ຫຼື ຄບຕ ໄດ້ໃຫ້ສຳພາດວ່າ ບັນຫາຂີ້ເຫຍື້ອຕົກຄ້າງຕາມຈຸດຕ່າງໆໃນນະຄອນຫຼວງວຽງຈັນ ຍັງເປັນຄວາມທ້າທາຍ ແລະ ສ້າງສຽງຈົ່ມວ່າຈາກສັງຄົມ, ເຊິ່ງເກີດຈາກຫຼາຍສາເຫດຮ່ວມກັນ ທາງດ້ານຄວາມສາມາດຂອງບໍລິສັດຜູ້ປະກອບການ, ການບໍ່ປະຕິບັດຕາມລະບຽບຂອງປະຊາຊົນຈຳນວນໜຶ່ງ, ຂໍ້ຈຳກັດດ້ານໂຄງລ່າງ, ລວມເຖິງຜົນກະທົບຈາກສະພາບເສດຖະກິດ ແລະ ມີບາງບໍລິສັດທີ່ຂີດຄວາມສາມາດດ້ານການບໍລິການຍັງບໍ່ທັນເຂັ້ມແຂງເທົ່າທີ່ຄວນ, ເປັນຕົ້ນ ພາຫະນະເປ່ເພ, ຂາດແຄນແຮງງານ ແລະ ອື່ນໆ, ເຮັດໃຫ້ການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອຢູ່ບາງເຂດບໍ່ສາມາດດຳເນີນໄປໄດ້ຕາມແຜນ ແລະ ເກີດມີສຽງຈົ່ມວ່າຈາກສັງຄົມຕໍ່ການບໍລິການໃນແຕ່ລະໄລຍະຄືດັ່ງທີ່ຜ່ານມາ. ຕໍ່ກັບສະພາບບັນຫາທີ່ເກີດຂຶ້ນໃນໄລຍະຜ່ານມາ ກໍຄືຫາງສຽງການສົ່ງຂ່າວໃນຈຸດຕ່າງໆ ມີສະພາບການເກັບມ້ຽນຂີ້ເຫຍື້ອບໍ່ສະໝ່ຳສະເໝີເນາະ, ມີການຂາດ ໄປບໍລິການບໍ່ຕົງເວລາ, ເກີດມີສະພາບຂີ້ເຫຍື້ອຄ້າງຕາມຈຸດຕ່າງໆ. ຫ້ອງການ ຄບຕ ເຮົາ ກໍໄດ້ມີການປະສານສົມທົບ ໂດຍສະເພາະແມ່ນຄົ້ນຄວ້າບັນຫາແທ້ໆ ມັນເກີດຍ້ອນຫຍັງເນາະ, ສາເຫດເກີດຍ້ອນຫຍັງ. ຖືວ່າບັນຫາທີ່ເກີດຂຶ້ນກໍໂດຍລວມແລ້ວກໍແມ່ນເກີດຈາກຫຼາຍໆພາກສ່ວນ, ແຕ່ວ່າພາກສ່ວນທີ່ສຳຄັນລະແມ່ນຜູ້ໃຫ້ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອ ກໍຄືຜູ້ປະກອບການຫັ້ນ ເປັນບັນຫາເລື່ອງດ້ານພາຫະນະຂອງບໍລິສັດເອງ, ຄວາມພ້ອມໃນການໃຫ້ບໍລິການ, ບັນຫາດ້ານແຮງງານພາຍໃນບໍລິສັດເນາະ, ລວມທັງບັນຫາສະພາບນ້ຳມັນເຊື້ອໄຟມີລາຄາສູງໃນໄລຍະຜ່ານມາ ກໍເປັນບັນຫາໜຶ່ງທີ່ສົ່ງຜົນກະທົບຕໍ່ການຂົນສົ່ງຂີ້ເຫຍື້ອ. ອັນນັ້ນກໍແມ່ນຜູ້ປະກອບການຂົນສົ່ງຂີ້ເຫຍື້ອ ແລະ ອີກຈຸດໜຶ່ງກໍແມ່ນຜູ້ຜະລິດຂີ້ເຫຍື້ອເອງ, ການເຂົ້າເຮັດສັນຍາຂອງທຸກພາກສ່ວນ ຖືວ່າຍັງມີຈຳນວນໜຶ່ງບໍ່ເຂົ້າເຮັດສັນຍາເກັບມ້ຽນຂີ້ເຫຍື້ອ. ຢ່າງໃດກໍຕາມ, ການແກ້ໄຂບັນຫາຂີ້ເຫຍື້ອທີ່ຕົກຄ້າງໃນຕົວເມືອງ ຈຳເປັນຕ້ອງໄດ້ອາໄສການຮ່ວມມືຈາກທຸກພາກສ່ວນ, ທັງພາກລັດ, ພາກທຸລະກິດ, ອົງການປົກຄອງທ້ອງຖິ່ນ ແລະ ປະຊາຊົນ ໃນການປະຕິບັດຕາມນິຕິກຳ, ຮ່ວມກັນຮັກສາຄວາມສະອາດ ແລະ ສ້າງນະຄອນຫຼວງວຽງຈັນໃຫ້ສະອາດ, ເປັນລະບຽບ ແລະ ໜ້າຢູ່ຢ່າງຍືນຍົງ. ທາງຫ້ອງການຄຸ້ມຄອງ ແລະ ບໍລິການຄຸ້ມຄອງຕົວເມືອງນະຄອນຫຼວງວຽງຈັນ ໄດ້ມີການວາງແຜນຍຸດທະສາດ ແລະ ມາດຕະການສຳຄັນຄື ປະເມີນ ແລະ ກວດຄືນການຈັດສັນເຂດບໍລິການໃໝ່, ຍົກລະດັບວິທີການກຳຈັດຂີ້ເຫຍື້ອ, ເພີ່ມຄວາມເຂັ້ມງວດດ້ານນິຕິກຳ. ພາຍຫຼັງໄດ້ຮັບການສົ່ງຂ່າວບໍ ຫຼືວ່າໄດ້ຂໍ້ມູນຈາກອຳນາດການປົກຄອງເມືອງບ້ານນີ້ ເຮົາໄດ້ສົມທົບທຸກພາກສ່ວນເນາະ ເມືອງ ບ້ານ ພະແນກການຕ່າງໆກ່ຽວຂ້ອງ ລວມທັງບໍລິສັດເອງ ລົງແກ້ໄຂບັນຫາແຕ່ລະຈຸດ ແຕ່ລະຈຸດທີ່ວ່າເກີດມີສະພາບຫາງສຽງ ເພື່ອໃຫ້ບັນຫາດັ່ງກ່າວໄດ້ຮັບການແກ້ໄຂ ໂດຍສະເພາະແມ່ນຂີ້ເຫຍື້ອຄ້າງຫັ້ນຍ້ອນຫຍັງເນາະ ຍ້ອນເບື້ອງ ບໍ່ແບກເກັບມ້ຽນບໍ ຫຼືວ່າບໍ່ເຂົ້າເຮັດສັນຍາບໍ ລັກສະນະນີ້ ມັນກໍມີແບບໄດ້ເວົ້າຫັ້ນນະ ມີຫຼາຍໆສາເຫດ ເຮົາຕ້ອງແກ້ໄຂເປັນກໍລະນີ ກໍລະນີ ອັນນັ້ນແມ່ນການສະເພາະໜ້າ ແຕ່ວ່າໃນຕໍ່ໜ້າ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການແກ້ໄຂ ອັນມີລັກສະນະຍືນຍົງເນາະ ທາງ ຄບຕ ກໍຄືນະຄອນຫຼວງວຽງຈັນ ເຮົາໄດ້ມີການຄົ້ນຄວ້າຕໍ່ກັບການປັບປຸງຄົ້ນຄວ້າເລື່ອງລະບົບການບໍລິຫານຈັດການຂີ້ເຫຍື້ອໃນຕໍ່ໜ້າ ຕົວຢ່າງ ການມອບໃຫ້ບໍລິສັດເຮັດສັນຍາໂດຍກົງກັບແຕ່ລະບ້ານຫັ້ນ ຕໍ່ໄປເຮົາອາດຊິມີແບບລັກສະນະເຮັດແບບລວມສູນເນາະ ບໍລິສັດມີແຕ່ຂົນສົ່ງຂີ້ເຫຍື້ອຢ່າງດຽວ ການເຮັດສັນຍາແມ່ນມັນຊິມີພາກສ່ວນໜຶ່ງລວມສູນທົ່ວນະຄອນຫຼວງວຽງຈັນ ເຮັດສັນຍາ ເຮັດການຕະຫຼາດ ບໍລິສັດມີແຕ່ຂົນສົ່ງຂີ້ເຫຍື້ອໄປສະໜາມ ແລ້ວກະໄປຊັ່ງນ້ຳໜັກຢູ່ພຸ້ນ ຄິດໄລ່ເສຍໃຫ້ຄ່າຂົນສົ່ງໃຫ້ບໍລິສັດເນາະ ຄວາມໝາຍລັກສະນະນັ້ນ. ປັດຈຸບັນການເກັບມ້ຽນຂົນສົ່ງຂີ້ເຫຍື້ອໄດ້ເຂົ້າເຖິງການບໍລິການເກົ້າຕົວເມືອງ, ເຂົ້າບໍລິການໄດ້ 361 ບ້ານ ຫຼື ປະມານ 75% ຂອງຈຳນວນບ້ານທັງໝົດໃນນະຄອນຫຼວງວຽງຈັນ 481 ບ້ານ, ໂດຍມີທັງພາກສ່ວນລັດ ແລະ ບໍລິສັດຜູ້ປະກອບການ 12 ບໍລິສັດ. ໃນນີ້ ພາກສ່ວນລັດຮັບຜິດຊອບເຂົ້າບໍລິການຈຳນວນ 192 ບ້ານ, ເຊິ່ງແມ່ນບໍລິສັດ ສະມອນບີ ທີ່ປຶກສາດ້ານການລົງທຶນຈຳກັດ ເປັນຜູ້ຮັບຜິດຊອບໃນການບໍລິຫານ. ໂດຍອີງຕາມຈຳນວນປະຊາກອນໃນນະຄອນຫຼວງວຽງຈັນ, ຄາດຄະເນປະລິມານຂີ້ເຫຍື້ອທີ່ເກີດຂຶ້ນໃນແຕ່ລະວັນປະມານ 700 ຫາ 900 ໂຕນ, ແຕ່ຕົວຈິງສາມາດເກັບມ້ຽນຂົນສົ່ງໄປກຳຈັດຢູ່ສະໜາມຂີ້ເຫຍື້ອຫຼັກ 32 ໄດ້ປະມານ 500 ໂຕນຕໍ່ວັນ. ສ່ວນທີ່ເຫຼືອແມ່ນຖືກກຳຈັດແບບບໍ່ຖືກຕ້ອງ ເຊັ່ນ ຖິ້ມຊະຊາຍຕາມສະຖານທີ່ຕ່າງໆ, ຖິ້ມຕາມດິນເປົ່າວ່າງ, ຖິ້ມລົງຮ່ອງລະບາຍນ້ຳ, ແມ່ນ້ຳລຳເຊ, ມີການຈູດ, ເຜົາ ແລະ ການແກ້ໄຂບັນຫາຂີ້ເຫຍື້ອທີ່ຍັງຕົກຄ້າງ. ສະນັ້ນ, ບັນຫາທີ່ກ່າວມານັ້ນຈະບໍ່ສາມາດສຳເລັດຜົນໄດ້ ຫາກປາສະຈາກການຮ່ວມມືຈາກທຸກພາກສ່ວນ, ທັງພາກລັດ, ພາກທຸລະກິດ, ອົງການປົກຄອງທ້ອງຖິ່ນ ແລະ ປະຊາຊົນທຸກຄົນ ໃນການຮັກສາຄວາມສະອາດ ເພື່ອສ້າງນະຄອນຫຼວງວຽງຈັນໃຫ້ເປັນເມືອງທີ່ສະອາດ, ເປັນລະບຽບ ແລະ ໜ້າຢູ່ຢ່າງຍືນຍົງ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ຫຼັງຈາກກັບມາຍັງມີສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ.